ສະບາຍດີຕອນເຊົ້າ ພີ່ນ້ອງທີ່ຮັກທັງຫຼາຍ. ເຮົາກໍມາສູ່ມື້ສຸດທ້າຍຂອງອາທິດທີສີ່ ໃນການທີ່ຈະສິ້ນສຸດບົດເລື່ອງທີ່ມີຊື່ວ່າ ພັນທະກິດຂອງອົງພະຜູ້ເປັນເຈົ້າ. ແມ່ນໃຜແດ່ໃນທີ່ນີ້ໄດ້ຮັບພະພອນໃນຊ່ວງສີ່ອາທິດທີ່ຜ່ານມາ ທີ່ພວກເຮົາໄດ້ຍ່າງຄຽງຂ້າງກັນ ໃນການທີ່ຈະເຕີບໂຕໂດຍການລົງເລິກຢູ່ໃນພະຄຳຂອງພະເຈົ້າ ເພື່ອເຂົ້າໃຈເຫັນພັນທະກິດຂອງອົງພະຜູ້ເປັນເຈົ້າຂອງພວກເຮົາ. ຖ້ອຍຄຳທີ່ພວກເຮົາຈະຮຽນນຳກັນໃນມື້ນີ້ ເຮົາຈະຮຽນກ່ຽວກັບພັນທະກິດຜ່ານຄວາມສາມັກຄີເນາະ. ໃຫ້ພີ່ນ້ອງເປີດໄປຢູ່ພະຄຳໂຢຮັນບົດທີ 17 ຂໍ້ທີ 18 ຫາຂໍ້ທີ 22 ຊົງກ່າວໄວ້ວ່າ, ພະອົງເຈົ້າໄດ້ໃຊ້ຂ້ານ້ອຍເຂົ້າມາໃນໂລກສັນໃດ, ຂ້ານ້ອຍກໍໃຊ້ພວກເຂົາໄປໃນໂລກສັນນັ້ນ. ຂ້ານ້ອຍຖວາຍຕົວແກ່ພະອົງ ເພາະເຫັນແກ່ພວກເຂົາ, ເພື່ອໃຫ້ພວກເຂົາໄດ້ຮັບການຊົງຊຳລະແຕ່ງຕັ້ງໄວ້ດ້ວຍຄວາມຈິງເໝືອນກັນ. ຂ້ານ້ອຍພາວະນາອະທິຖານ ບໍ່ແມ່ນແຕ່ສຳລັບພວກເຂົາເທົ່ານັ້ນ, ແຕ່ສຳລັບຄົນທັງຫຼາຍທີ່ວາງໃຈເຊື່ອໃນຂ້ານ້ອຍ ເພາະຖ້ອຍຄຳຂອງພວກເຂົາ, ເພື່ອໃຫ້ພວກເຂົາທັງໝົດເປັນອັນໜຶ່ງອັນດຽວກັນ. ໂອ້ ພະບິດາເຈົ້າເອີຍ, ຂໍໂຜດໃຫ້ພວກເຂົາຢູ່ໃນເຮົາທັງສອງເໝືອນກັນ, ເໝືອນດັ່ງພະບິດາສະຖິດຢູ່ໃນຂ້ານ້ອຍ ແລະ ຂ້ານ້ອຍຢູ່ໃນພະອົງ. ຂໍໃຫ້ພວກເຂົາເປັນອັນໜຶ່ງອັນດຽວກັນ, ເພື່ອໂລກຈະເຊື່ອວ່າແມ່ນພະອົງນັ້ນແຫຼະທີ່ໃຊ້ຂ້ານ້ອຍມາ. ຮ່ວມໃຈກັນອະທິຖານ. ພະບິດາ, ຂອບຄຸນສຳລັບຖ້ອຍຄຳທີ່ມາເຖິງພວກລູກໃນເຊົ້າມື້ນີ້. ຂໍໃຫ້ຖ້ອຍຄຳນີ້ໄດ້ເປີດຕາຝ່າຍຈິດວິນຍານຂອງພວກລູກ ທີ່ຈະໄດ້ເຂົ້າໃຈຄວາມໝາຍໃນການເຮັດພັນທະກິດຂອງອົງພະຜູ້ເປັນເຈົ້າ ດ້ວຍຄວາມເປັນອັນໜຶ່ງອັນດຽວກັນ, ດ້ວຍຄວາມສາມັກຄີຮ່ວມກັນໃນຄຣິສຕະຈັກຂອງພະອົງດ້ວຍ. ຂໍພະເຈົ້າເປີດເຜີຍຂໍ້ລຶກລັບຜ່ານຖ້ອຍຄຳນີ້ ໃຫ້ພວກເຮົາໄດ້ຍິນສຽງຂອງພະເຈົ້າ ທີ່ຈະເວົ້າຜ່ານຖ້ອຍຄຳຂອງພະອົງໃນມື້ນີ້ ໃຫ້ພວກເຮົາໄດ້ຍິນ, ໃຫ້ພວກເຮົາໄດ້ເຊື່ອ ແລະ ໃຫ້ພວກເຮົາໄດ້ປະຕິບັດຕາມດ້ວຍ. ພະວິນຍານບໍລິສຸດ ມອບຄວາມເຂົ້າໃຈ. ພະເຢຊູຄຣິດ, ຂໍພະອົງເຈີມຖ້ອຍຄຳຂອງພະອົງໃນມື້ນີ້ດ້ວຍ. ພະບິດາ, ຂໍພະອົງໄດ້ຮັບກຽດໃນການອ່ານຖ້ອຍຄຳຂອງພະອົງ ແລະ ໄດ້ຍິນຖ້ອຍຄຳຂອງພະອົງນີ້ດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ເອແມນ ເນາະ. ເຮົາຍັງຢູ່ໃນບົດເລື່ອງເນາະ ອາທິດສຸດທ້າຍ ມື້ສຸດທ້າຍແລ້ວໄດ໋ເນາະ. ພີ່ນ້ອງເຄີຍຄິດບໍ່ ຫຼືເຄີຍມີຄຳຖາມບໍ່ ວ່າເປັນຫຍັງໂລກທີ່ເຮົາຢູ່ນີ້ນະ ມີຄວາມສັບສົນວຸ່ນວາຍຫຼາຍ ໃນບ່ອນທີ່ເຮົາໄປ ທຸກສະຖານະການທີ່ເຮົາເຈີ ເບິ່ງຄືວ່າບໍ່ມີຄວາມສະຫງົບເນາະ, ຄວາມແຕກແຍກເກີດຂຶ້ນຊ້າຍຂວາ, ຄວາມບໍ່ຍຸຕິທຳເກີດຂຶ້ນ, ບັນຫາທາງດ້ານການເມືອງ, ຄວາມບໍ່ເຂົ້າໃຈໃນຄອບຄົວ, ເລື່ອງບັນຫາສັງຄົມ, ແມ້ກະທັ່ງສິ່ງທີ່ເກີດຂຶ້ນໃນຄຣິສຕະຈັກ. ບາງຄົນກໍບອກວ່າ ໂອ້ ຂ້ອຍເຊື່ອໃນອົງພະເຢຊູຄຣິດ, ແຕ່ຂ້ອຍນະ ບໍ່ໝັ້ນໃຈທີ່ຈະໄປຄຣິສຕະຈັກນີ້ເລີຍ. ບາງຄັ້ງເຫດຜົນທີ່ເຮົາໄດ້ຮຽນຮູ້ຈາກພະຄຳຂອງອົງພະຜູ້ເປັນເຈົ້ານັ້ນ ໄດ້ນຳພາເຮົາເນາະ ບໍ່ໄດ້ຢູ່ໃນຄວາມສັນຕິສຸກ, ເພາະເຮົາກຳລັງມີຄຳຖາມຫຼາຍຢ່າງທີ່ເຂົ້າມາໃນຫົວຂອງພວກເຮົາ. ພະເຢຊູຄຣິດໄດ້ເວົ້າຢ່າງຊັດເຈນວ່າ ພະອົງຮູ້ບັນຫານີ້ທີ່ກຳລັງເກີດຂຶ້ນ ແລະ ນັ້ນແມ່ນເຫດຜົນວ່າກ່ອນທີ່ພະອົງຈະຊົງໄປຢູ່ທີ່ໄມ້ກາງແຂນ, ພະອົງໄດ້ອະທິຖານວອນຂໍກັບພະບິດາ ໃຫ້ພະອົງເລື່ອນຈອກເນາະ ແຫ່ງຄວາມເຈັບປວດ, ແຕ່ພະເຈົ້າກໍຮັບເອົາ, ພະເຢຊູຄຣິດຮັບເອົາຄວາມທົນທຸກທໍລະມານນັ້ນ, ເພາະພະອົງບໍ່ຢາກໃຫ້ເກີດການອັດສະຈັນເກີດຂຶ້ນທີ່ທາງໄມ້ກາງແຂນ, ພະອົງບໍ່ຢາກໃຫ້ເກີດສິ່ງທີ່ບໍ່ເປັນໄປຕາມນ້ຳພະໄທຂອງພະເຈົ້າ. ພະອົງຕ້ອງການຢາກເຫັນຜູ້ເຊື່ອທັງຫຼາຍສາມັກຄີປອງດອງ ຮັກເຊິ່ງກັນແລະກັນ. ແລະ ສິ່ງທີ່ພະເຢຊູຄຣິດໄດ້ເວົ້າທີ່ເທິງໄມ້ກາງແຂນນັ້ນ ມັນສື່ໃຫ້ພວກເຮົາໄດ້ເຫັນກ່ຽວກັບຫຍັງ ໃນການທີ່ພວກເຮົາຈະເປັນສາວົກທີ່ຢູ່ໃນໂລກນີ້ ທີ່ເປັນສາວົກທີ່ຕິດຕາມພະອົງເນາະ. ແຕ່ຖ້າເຮົາບໍ່ສາມັກຄີກັນ ມັນຈະມີຫຍັງເກີດຂຶ້ນພີ່ນ້ອງ? ຄວາມແຕກແຍກທີ່ເກີດຂຶ້ນໃນຄຣິສຕະຈັກກໍບໍ່ຕ່າງຫຍັງກັບສິ່ງທີ່ເກີດຂຶ້ນຢູ່ທາງນອກໂບດ. ພະເຢຊູຄຣິດຢາກໃຫ້ພວກເຮົາມີສ່ວນຮ່ວມໃນພັນທະກິດຂອງພະຜູ້ເປັນເຈົ້າດ້ວຍຄວາມເປັນອັນໜຶ່ງອັນດຽວກັນ. ຢູ່ຂໍ້ທີ 21 ພະອົງໄດ້ກ່າວ ເພື່ອໃຫ້ພວກເຂົາທັງໝົດເປັນອັນໜຶ່ງອັນດຽວກັນ, ເພື່ອໂລກຈະໄດ້ເຊື່ອວ່າແມ່ນພະອົງນັ້ນແຫຼະທີ່ໃຊ້ຂ້ານ້ອຍມາ. ຖ້າອີງຕາມສິ່ງທີ່ພະເຢຊູຄຣິດໄດ້ເວົ້າກັບສາວົກໃນຕອນນີ້, ຄຣິສຕະຈັກເນາະ ທີ່ມີຄວາມແຕກແຍກທີ່ບໍ່ເປັນອັນໜຶ່ງອັນດຽວກັນ ກາຍເປັນຄຣິສຕະຈັກທີ່ບໍ່ໄດ້ເປັນພະຍານກ່ຽວກັບເລື່ອງຂອງພະອົງເລີຍ. ຄ ວາມສາມັກຄີບໍ່ໄດ້ໝາຍຄວາມວ່າເນາະ ຈະເຮັດໃຫ້ເຮົາມີຄວາມເຊື່ອທີ່ແນ່ນອນໄດ້ເນາະ. ມັນອາດຈະເກີດເນາະ ມັນອາດຈະເກີດບັນຫາໂດຍການສ້າງຄວາມແຕກແຍກເກີດຂຶ້ນ. ແຕ່ເປັນຫຍັງພະເຈົ້າຈຶ່ງໃຫ້ເຮົາຍັງສາມັກຄີກັນ? ເພາະພະອົງເຊື່ອວ່າ ເມື່ອໃດທີ່ເຮົາສາມັກຄີກັນນະ ໂລກເນາະ ໂລກຈະຮູ້ ໂລກຈະເຊື່ອວ່າແມ່ນພະເຢຊູຄຣິດນີ້ ແມ່ນພະເຈົ້ານີ້ແຫຼະທີ່ໄດ້ໃຊ້ອົງພະເຢຊູຄຣິດມາ. ສິ່ງທີ່ໄດ້ກ່າວຢູ່ພະຄຳລູກາເຖິງພັນທະກິດທີ່ພະເຢຊູຄຣິດໄດ້ເຮັດ ເປັນການທີ່ເຮົາເຂົ້າໃຈເຖິງຄຳອະທິຖານເນາະ ຂອງພະເຈົ້າພະເຢຊູຄຣິດເອງໃນພະຄຳໂຢຮັນ. ເຮົາຕ້ອງເຂົ້າໃຈນິມິດຂອງພະອົງ, ພັນທະກິດຂອງພະເຈົ້າໄດ້ຢ່າງຊັດເຈນ. ພະອົງເລີ່ມເຮັດແນ່ໆ ໃນການປະກາດໃຫ້ກັບຄົນທີ່ທຸກຍາກ. ພະອົງໄດ້ປະກາດເສລີພາບໃຫ້ແກ່ຄົນທີ່ຖືກຈຳຈອງ. ພະອົງໄດ້ຊົງເປີດຕາໃຫ້ຄົນທີ່ຕາບອດໄດ້ເຫັນຮຸ່ງ. ພະອົງໄດ້ເຮັດໃຫ້ຄົນທີ່ຖືກກົດຂີ່ຂົ່ມເຫງໄດ້ມີອິດສະຫຼະ. ພາລະກິດຂອງພະຜູ້ເປັນເຈົ້າ ມັນທະລາຍກຳແພງແຫ່ງຂໍ້ຜູກມັດຕ່າງໆ, ມັນທະລາຍກຳແພງຊົນຊັ້ນຖານະໃນສັງຄົມ, ມັນທະລາຍກຳແພງສິ່ງທີ່ສາສະໜາວາງອອກມາ. ນັ້ນຄືເຫດຜົນວ່າເປັນຫຍັງເມື່ອຄົນເຫັນ ຫຼື ໄດ້ຍິນຊື່ຂອງອົງພະຜູ້ເປັນເຈົ້າ ເຂົາຈຶ່ງຕະລຶງຕົກໃຈ. ເຂົາບໍ່ໄດ້ໃຈຮ້າຍ, ເພາະພາລະກິດຂອງພະເຈົ້າເຂົ້າເຖິງຫົວໃຈຂອງພວກເຂົາ. ພາລະກິດຂອງອົງພະເຢຊູຄຣິດຍິ່ງໃຫຍ່ກວ່າເນາະ, ຍິ່ງໃຫຍ່ກວ່າການເຕົ້າໂຮມ, ການຊຸມນຸມຂອງບັນດາຜູ້ທີ່ເຊື່ອໃນສາສະໜາ. ບົດທີ 17 ນີ້ໄດ້ເຮັດໃຫ້ເຮົາເຫັນແລ້ວວ່າພັນທະກິດຂອງພະອົງກຳລັງຈະສິ້ນສຸດ. ຢູ່ເທິງໄມ້ກາງແຂນ, ພະອົງກຳລັງຈະຖືກມອບເນາະ ໄວ້ຢູ່ເທິງໄມ້ກາງແຂນ. ແຕ່ກ່ອນທີ່ພະອົງຈະໄປ, ພະເຢຊູຄຣິດໄດ້ບອກຢ່າງຊັດເຈນ, ເຮົາຈະມອບສິ່ງນີ້ເໝືອນກັນໃຫ້ກັບສາວົກຂອງເຮົາ. ສິ່ງທີ່ພະເຢຊູຄຣິດເຮັດໃຫ້ພວກເຮົາເຫັນສາມຢ່າງໃນມື້ນີ້ຄື ພະອົງຈະສົ່ງພວກເຮົາອອກໄປພ້ອມກັນ. ພະອົງຈະບໍ່ສົ່ງພວກເຮົາອອກໄປດ້ວຍໂຕຂອງຜູ້ໃດຜູ້ໜຶ່ງ. ການທີ່ພະເຈົ້າພະເຢຊູຄຣິດໄດ້ສົ່ງພວກເຮົາອອກໄປນັ້ນ, ສົ່ງໃນຖານະທີ່ເຮົາເປັນໄພ່ພົນຂອງພະອົງ, ສົ່ງໃນຖານະທີ່ເຮົາເປັນຄຣິສຕະຈັກຂອງອົງພະຜູ້ເປັນເຈົ້າ. ຂໍ້ທີ 18 ພະອົງໃຊ້ຂ້ານ້ອຍເຂົ້າມາໃນໂລກສັນໃດ, ຂ້ານ້ອຍກໍໃຊ້ພວກເຂົາໄປໃນໂລກສັນນັ້ນ. ພີ່ນ້ອງໃຜແດ່ມັກໃນການເດີນທາງ, ມັກໃນການທີ່ຈະອອກໄປ, ອອກໄປເຫັນສະຖານທີ່ຕ່າງໆ, ອອກໄປຢູ່ບ່ອນໃໝ່ໆ. ການອອກໄປຂອງພວກເຮົາໃນຖານະທີ່ເປັນສາວົກຂອງພະເຈົ້າ, ເຮົາອອກໄປດ້ວຍນິມິດ, ເພາະເຮົາຢາກອອກໄປເພື່ອເປັນຕົວແທນຂອງຄຣິສຕະຈັກຂອງພະອົງ ທີ່ຈະນຳເອົາຂ່າວປະເສີດແຫ່ງຄວາມລອດພົ້ນນີ້ໄປເຖິງຄົນທີ່ຫຼົງຫາຍ. ພວກເຮົາຈະຖືກສົ່ງອອກໄປ. ພວກເຮົາຈະຖືກໃຊ້ໄປ ເໝືອນດັ່ງທີ່ພະບິດາໃຊ້ພະເຢຊູຄຣິດມາບົນໂລກນີ້ ເພື່ອຊອກຫາ ແລະ ໄຖ່ຄົນທີ່ຫຼົງຫາຍໃຫ້ໄດ້ພົ້ນ. ສິ່ງທີ່ພະເຢຊູຄຣິດເວົ້າຢູ່ນີ້ ໃຫ້ພວກເຮົາໄດ້ເຫັນນຳກັນຢ່າງຊັດເຈນ. ພະອົງໄດ້ເວົ້າວ່າເປັນພວກເຂົາເນາະ, ໃຊ້ພວກເຂົາ. ພະອົງບໍ່ໄດ້ໃຊ້ເນາະ ຜູ້ໃດຜູ້ໜຶ່ງ, ທ້າວໃດທ້າວໜຶ່ງ, ນາງໃດນາງໜຶ່ງ. ສະນັ້ນ ພັນທະກິດຂອງອົງພະຜູ້ເປັນເຈົ້າເລີ່ມຂຶ້ນເນາະ ຈາກພະເຈົ້າສາມພະພາກສັນໃດ, ຜູ້ທີ່ຈະນຳເອົາພັນທະກິດຂອງພະອົງນີ້ອອກໄປໃຫ້ກັບຄົນອື່ນໆ ກໍໄປພ້ອມກັນ ເປັນກຸ່ມເປັນໝູ່. ເຮົາບໍ່ສາມາດເຮັດພັນທະກິດຂອງພະເຈົ້າໄດ້ດ້ວຍໂຕຄົນດຽວໃຫ້ເກີດໝາກຜົນ. ຄຣິສຕຽນຜູ້ທີ່ເຊື່ອໃນພະອົງ ຖືກເຊີນມາໃຫ້ຮ່ວມໃນພັນທະກິດຂອງອົງພະຜູ້ເປັນເຈົ້າຮ່ວມກັນ. ສະນັ້ນ ພວກເຮົາຈຶ່ງຮັບໃຊ້ພະຜູ້ເປັນເຈົ້າຮ່ວມກັນໃຫ້ດີທີ່ສຸດ. ເມື່ອໃດທີ່ເຮົາຮັບໃຊ້ພະເຈົ້າຮ່ວມກັນ, ເຮົາຈະເຫັນສິ່ງທີ່ດີທີ່ສຸດເກີດຂຶ້ນໃນທ່າມກາງພວກເຮົາ. ພະເຈົ້າບໍ່ເປັນພຽງແຕ່ສົ່ງພວກເຮົາອອກໄປຮ່ວມກັນ, ແຕ່ພະອົງໄດ້ສົ່ງໃຫ້ເຮົາໄດ້ມີສ່ວນໃນການທີ່ເປັນອັນໜຶ່ງອັນດຽວກັນກັບພະອົງ. ຢູ່ໃນຂໍ້ທີ 21 ເພື່ອໃຫ້ພວກເຂົາທັງໝົດເປັນອັນໜຶ່ງອັນດຽວກັນ. ວ້າວ, ເຂົາເປັນອັນໜຶ່ງອັນດຽວກັນ. ຂ້ານ້ອຍກໍຄິດແຕ່ ມີແຕ່ສາມີພັນລະຍາແດ່ເນາະ ແຕ່ງງານກັນເນາະ ວ່າເປັນອັນໜຶ່ງອັນດຽວກັນ. ແຕ່ພະເຈົ້າບອກໃຫ້ເຮົາເຫັນ ເມື່ອເຮົາຢູ່ໃນຄອບຄົວຂອງພະອົງແລ້ວ, ເຮົາກາຍເປັນອັນໜຶ່ງອັນດຽວກັນກັບພະຄຣິດ, ເໝືອນກັບພະຄຣິດເປັນອັນໜຶ່ງອັນດຽວກັນກັບພະບິດາ. ຄວາມສາມັກຄີປອງດອງກັນເກີດຂຶ້ນ ເພາະເຮົາເຫັນເຖິງຄວາມສຳພັນລະຫວ່າງພະບິດາ ແລະ ພະບຸດທີ່ມີຕໍ່ກັນ. ການເປັນອັນໜຶ່ງອັນດຽວກັນບໍ່ໝາຍຄວາມວ່າເຮົາຕ້ອງເຮັດຄືກັນໝົດທຸກຢ່າງ, ແຕ່ການເປັນອັນໜຶ່ງອັນດຽວກັນນີ້ ເປັນການທີ່ເຮົາບອກກັບຄົນທັງຫຼາຍໄດ້ຮູ້ວ່າ ເຮົາມີຮາກຖານຝ່າຍຈິດວິນຍານອັນດຽວກັນ ທີ່ເຮົາຈະຢັ່ງຮາກເລິກຢູ່ໃນຄວາມເປັນອັນໜຶ່ງອັນດຽວກັນ ໃນຄວາມຈິງ ໃນຄວາມຮັກຂອງອົງພະຜູ້ເປັນເຈົ້າ. ຄວາມເປັນອັນໜຶ່ງອັນດຽວກັນນີ້ບໍ່ໄດ້ໝາຍຄວາມວ່າເຮົາຈະຕ້ອງຍິນດີ ຫຼືວ່າເຫັນດີໃນທຸກໆສິ່ງທີ່ຄົນອື່ນໄດ້ເວົ້າ. ໝາຍຄວາມວ່າເຮົາກາຍເປັນຄອບຄົວດຽວກັນຂອງພະເຈົ້າ ທີ່ມີພະເຈົ້າ ເປັນພະບິດາຂອງພວກເຮົາທັງໝົດ. ຄວາມເປັນອັນໜຶ່ງອັນດຽວກັນນີ້ເກີດຂຶ້ນໄດ້ກໍໂດຍພະຄຣິດ. ເຮົາຈະຢູ່ດ້ວຍຄວາມເປັນອັນໜຶ່ງອັນດຽວກັນນີ້ໄດ້ດ້ວຍພະວິນຍານບໍລິສຸດ ແລະ ເຮົາຈະສາມາດຍຶດໝັ້ນຄົງຢູ່ໃນຖ້ອຍຄຳຄວາມຈິງຂອງພະເຈົ້າໄດ້ນັ້ນ ກໍດ້ວຍການຊ່ວຍເຫຼືອຂອງອົງພະຜູ້ເປັນເຈົ້າ. ພີ່ນ້ອງ, ຄວາມເປັນອັນໜຶ່ງອັນດຽວກັນ ມັນຕ້ອງການຄວາມສາມັກຄີ. ມັນຕ້ອງການຈິດໃຈທີ່ເປີດ ພ້ອມທີ່ຈະຮັບ ແລະ ຮັກຄົນອື່ນ, ຈິດໃຈທີ່ພ້ອມທີ່ຈະໃຫ້ອະໄພ. ຖ້າມື້ນີ້ພີ່ນ້ອງຍັງມີຜູ້ໃດຢູ່ໃນຄຣິສຕະຈັກທີ່ພີ່ນ້ອງຮູ້ສຶກຂຸ້ນເຄືອງໃຈ, ທີ່ພີ່ນ້ອງຍັງບໍ່ສາມາດໃຫ້ອະໄພໄດ້, ຂ້ານ້ອຍອະທິຖານໃຫ້ພະເຈົ້າສຳຜັດແຕະຕ້ອງຈິດໃຈຂອງພີ່ນ້ອງ, ໃຫ້ພີ່ນ້ອງໄດ້ກ້າທີ່ຈະເຂົ້າຫາຄົນນັ້ນ, ຄົນທີ່ເຮັດໃຫ້ພີ່ນ້ອງຮູ້ສຶກເມື່ອຍ, ຮູ້ສຶກເຈັບ, ຮູ້ສຶກທໍ້, ຮູ້ສຶກບໍ່ຖືກຮັກ. ໃຫ້ອະໄພເຂົາພີ່ນ້ອງ, ເພາະເຮົາຢູ່ໃນຄອບຄົວຂອງພະເຈົ້າ. ເຮົາຈະໄປດ້ວຍຄວາມຮັກ, ເຮົາຈະໄປດ້ວຍການໃຫ້ອະໄພ, ເຮົາຈະໄປດ້ວຍຄວາມຖ່ອມຕົວ, ເພາະພະຄຣິດເປັນຕົ້ນແບບຂອງພວກເຮົາ. ແລະ ອັນສຸດທ້າຍ, ເຮົາຈະຮ່ວມກັນເປັນພະຍານທີ່ເຂັ້ມແຂງ. ຢູ່ໃນຂໍ້ທີ 21 ວັກທີ 2 ເພື່ອໃຫ້ໂລກຈະເຊື່ອວ່າແມ່ນພະອົງນັ້ນແຫຼະທີ່ໃຊ້ຂ້ານ້ອຍມາ. ພະເຢຊູຄຣິດເວົ້າຢ່າງຊັດເຈນວ່າພະອົງອະທິບາຍຮູບແບບການສົ່ງ ຫຼື ໃຊ້ສາວົກຂອງພະອົງໄປ ບໍ່ເປັນພຽງແຕ່ຄວາມປາດຖະໜາຂອງພະອົງຕາມລຳພັງ, ແຕ່ເປັນການຮ່ວມກັນຂອງພະເຈົ້າສາມພະພາກ. ພະບິດາໃຊ້ພະບຸດເຂົ້າມາໃນໂລກນີ້ສັນໃດ, ພະອົງກໍຈົ່ງໃຊ້ຄົນທີ່ຕິດຕາມພະອົງອອກໄປໃນໂລກນີ້ ເພື່ອໃຫ້ເຂົາໄດ້ຮູ້ວ່າແມ່ນພະເຢຊູຄຣິດນີ້ແຫຼະທີ່ໃຊ້ພວກເຮົາມາ. ຄວາມສາມັກຄີໃນຄຣິສຕະຈັກບໍ່ສາມາດປ່ຽນແທນໄດ້ດ້ວຍຄຳເທດສະໜາທີ່ເຮົາໄດ້ຍິນຕະຫຼອດໆ. ແຕ່ຄຳເທດສະໜານັ້ນມັນຈະຄອຍຕັກເຕືອນເຮົາ, ຄອຍສອນເຮົາ, ຄອຍນຳເຮົາເຂົ້າມາໃນຈຸດທີ່ພວກເຮົາຄວນຈົດຈຳວ່າເຮົາຕ້ອງຢູ່ຮ່ວມກັນແບບໃດ. ຄຣິສຕະຈັກກາຍເປັນຮູບພາບທີ່ຄົນອື່ນຈະເຫັນວ່າຂ່າວປະເສີດເປັນແນວໃດ. ເຂົາເຈົ້າຈະສາມາດຈັບຕ້ອງໄດ້ວ່າຂ່າວປະເສີດເປັນແນວໃດ ຜ່ານການດຳລົງຊີວິດຂອງພີ່ນ້ອງຢູ່ໃນຄຣິສຕະຈັກ. ອາຈານເປົາໂລກໍຍັງໄດ້ກ່າວຕື່ມຢູ່ໃນພະຄຳເອເຟໂຊວ່າ ເມື່ອພວກເຮົາໄດ້ຖືກກໍ່ສ້າງຂຶ້ນເນາະ ຮ່ວມກັນໂດຍການດຳລົງຢູ່ໃນອົງພະຜູ້ເປັນເຈົ້າສັນໃດ, ພວກເຮົາກໍຈະຈະເລີນເຕີບໂຕຂຶ້ນໃນພະອົງສັນນັ້ນ. ເຮົາກໍເລີ່ມທີ່ຈະກາຍເປັນພະຍານ, ເຮົາກໍຈະເລີ່ມທີ່ຈະກາຍເປັນຜູ້ປະກາດ, ແລ້ວການດຳລົງຊີວິດຂອງພວກເຮົານີ້ກໍບໍ່ແມ່ນການເຮັດດ້ວຍໂຕຂອງພວກເຮົາຄົນດຽວ. ຄຣິສຕະຈັກເປັນທັງຜູ້ທີ່ສົ່ງອອກໄປຈາກອົງພະຜູ້ເປັນເຈົ້າ ແລະ ເປັນທັງຜູ້ທີ່ສະແດງໃຫ້ຄົນອື່ນໄດ້ເຫັນວ່າພະເຈົ້າອົງນີ້ມີຄວາມຮັກ, ມີການໃຫ້ອະໄພ, ມີການຄືນດີກັນໃຫ້ກັບພວກເຮົາແບບໃດ. ແລະ ສິ່ງທີ່ເຮົາໄດ້ຮັບນັ້ນກໍບໍ່ຄວນຢຸດຢູ່ທີ່ພວກເຮົາເທົ່ານັ້ນ. ເມື່ອສາວົກຂອງອົງພະຜູ້ເປັນເຈົ້າຍ່າງຢູ່ໃນຄວາມສາມັກຄີ, ດຳເນີນຊີວິດໂດຍການສະແດງໃຫ້ຄົນອື່ນໄດ້ເຫັນຂ່າວປະເສີດ, ບໍ່ເປັນພຽງແຕ່ເຮົາໄດ້ຍິນ, ເຮົາກໍຈະເຮັດໃຫ້ຄົນອື່ນເຫັນວ່າພະເຈົ້າຂອງພວກເຮົາສົ່ງເຮົາອອກໄປຮ່ວມກັນ. ພະເຈົ້າຂອງພວກເຮົາເອີ້ນເຮົາມາມີສ່ວນຮ່ວມໃນຄວາມເປັນອັນໜຶ່ງອັນດຽວກັນກັບພະອົງ ແລະ ພະເຈົ້າຂອງພວກເຮົາຈະສົ່ງພວກເຮົາອອກໄປເປັນພະຍານທີ່ກ້າຫານ ເພື່ອເຮັດໃຫ້ນາມຊື່ຂອງພະອົງເປັນທີ່ຮູ້ຈັກ. ຮ່ວມໃຈກັນອະທິຖານພີ່ນ້ອງ. ອົງພະເຢຊູຄຣິດ, ພວກເຮົາຂອບໃຈທີ່ພະອົງໄດ້ຊົງເປັນຕົ້ນແບບ ໃຫ້ພວກເຮົາໄດ້ເຫັນເຖິງຄວາມສາມັກຄີຂອງພະອົງພະບິດາ ແລະ ຂອງພະວິນຍານບໍລິສຸດ ທີ່ເປັນອັນໜຶ່ງອັນດຽວກັນ ກົມກຽວ ສາມັກຄີປອງດອງ. ພະອົງບໍ່ໄດ້ຂັດແຍ່ງກັນ, ແຕ່ພະອົງພ້ອມທີ່ຈະເຮັດຮ່ວມກັນ ເພື່ອເຮັດໃຫ້ພັນທະກິດຂອງພະອົງດຳເນີນຂຶ້ນໃນຊີວິດຂອງອົງພະເຢຊູຄຣິດ, ຖັດມາໃນຊີວິດຂອງສາວົກທັງຫຼາຍ. ຂໍພະເຈົ້າໂປດຊ່ວຍພວກເຮົາດ້ວຍ ທີ່ຈະເປັນຄຣິສຕະຈັກທີ່ເປັນຕົ້ນແບບ ສະແດງຄວາມສາມັກຄີນັ້ນໃຫ້ກັບໂລກໄດ້ເຫັນວ່າເຮົາໄດ້ຖືກສົ່ງອອກໄປດ້ວຍຄວາມສາມັກຄີ, ເຮົາໄດ້ຖືກໃຊ້ອອກມາ, ເຮົາໄດ້ຖືກໃຊ້ຈາກອົງພະຜູ້ເປັນເຈົ້າ ໃຫ້ດຳລົງຊີວິດດ້ວຍຄວາມເປັນອັນໜຶ່ງອັນດຽວກັນ ເພື່ອໃຫ້ໂລກໄດ້ຮູ້ວ່າພະອົງຊົງໃຊ້ເຮົາມາ. ພະເຈົ້າຊ່ວຍພວກເຮົາດ້ວຍ ທີ່ຈະເປັນພະຍານທີ່ເຂັ້ມແຂງ ໂດຍການທີ່ພວກເຮົາຈະໄດ້ປະກາດນາມຊື່ຂອງພະອົງ. ພະເຈົ້າ, ເຮົາບໍ່ເປັນພຽງທີ່ຈະເຕີບໂຕໃນຖ້ອຍຄຳຂອງພະອົງ, ແຕ່ເຮົາຕ້ອງດຳລົງຊີວິດຢູ່ເພື່ອໃຫ້ຄົນອື່ນໄດ້ເຫັນພະເຈົ້າອົງທີ່ເຮົານະມັດສະການ. ຂໍໃຫ້ຄວາມສາມັກຄີຂອງພວກເຮົາພາຄົນທັງຫຼາຍທີ່ຍັງບໍ່ເຊື່ອ ຫຼື ໄດ້ເຊື່ອໃນພະອົງແລ້ວ ໄດ້ເຫັນພະເຈົ້າຜູ້ຊົງໃຊ້ເຮົາມາ, ໄດ້ເຫັນພະເຢຊູຄຣິດອົງເປັນພະຜູ້ຊ່ວຍຂອງເຮົາດ້ວຍ. ຂໍພະເຈົ້າໂຜດນຳພວກເຮົາ ເພື່ອພວກເຮົາຈະໄດ້ເຕີບໂຕໃນພັນທະກິດຂອງອົງພະຜູ້ເປັນເຈົ້າ ໃນຖານະເປັນຄຣິສຕະຈັກທີ່ພະອົງໄດ້ຊົງເອີ້ນ, ເລືອກ, ໃຊ້ ແລະ ສົ່ງອອກໄປດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ຂອບພະຄຸນຂອງອົງພະເຢຊູຄຣິດ, ຂໍຄວາມຮັກຂອງອົງພະຜູ້ເປັນເຈົ້າ ແລະ ການສາມັກຄີທຳຂອງພະບິດາສະຖິດຢູ່ກັບພີ່ນ້ອງທັງຫຼາຍໃນແຕ່ລະວັນ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນໃນບົດເລື່ອງຕໍ່ໄປ.